ຜູ້ສືບທອດມໍລະດົກລ້ານຊ້າງ ນາງອະພິນຍາ ໄຊສະໜິດ ສາວໄໝແບບພື້ນເມືອງລາວ. ສີເຫຼືອງກັບສີຂາວປົນກັນ ຢາກໄດ້ສີສັນໃນໂຕອອກແບບເສັ້ນໃຍທີ່ມັນເປັນສີເປັນເອກະລັກ. ເວລາຍ້ອມສີອອກມາ ມັນຈະເປັນສອງສີ ປະສົມຢູ່ໃນເສັ້ນດຽວກັນ. ເລີ່ມຕົ້ນສາວ. ການສາວໄໝກຳຕົມຫຸກ ທໍໄໝຂອງລາວ ສືບທອດມາຈາກບັນພະບຸລຸດ ຈາກແມ່ເຖິງລູກ. ແມ່ຍິງລາວສອນໃຫ້ລູກປູກມ່ອນລ້ຽງມ່ອນສາວໄໝແຕ່ອາຍຸ 6 ປີ. ສະນັ້ນເປັນປະເພນີທີ່ການສືບທອດ ແລະ ຮຽນຈາກລຸ້ນສູ່ລຸ້ນ.